ເອົາ ສະບາຍດີພີ່ນ້ອງ ມອດນີ້ ມາມື້ນີ້ກໍມາເວົ້າເລື່ອງບໍລິສັດພີ່ນ້ອງ ບໍ່ທັນກົດງານແລ້ວ ມາເວົ້າເລື່ອງລາຍໄດ້ວານນີ້ນະພີ່ນ້ອງເນາະ. ຂາຍຢາໝ່ອງວານນີ້ໄດ້ເຈັດຄົນ ລວມແລ້ວຍອດໄດ້ 7,400 ປາຍບາດເນາະ ວານນີ້ລວມຍອດ ທຸກມື້ລວມຍອດພີ່ນ້ອງ ຂາຍຢາໝ່ອງເຈັດຄົນຂາຍເນາະ. ກົດຄົນແຊນະ ເຈັດຄົນແຊລະໄດ້ 7,400 ມື້ຊືນນັ້ນລະໄດ້ 7,200 ເນາະ ມື້ນີ້ໄດ້ ວານນີ້ລະໄດ້ 7,400 ຍັງມື້ນີ້ພີ່ນ້ອງ ບໍ່ທັນກົດງານ. ມື້ນີ້ເຮົາກົດແລ້ວ ເຮົາກໍໄດ້ 2,765 ບາດ ເຮົາ ສະເພາະເຮົາຜູ້ດຽວເນາະ. ຍັງເມຍອີກ ຈັກເທົ່າໃດ ແລ້ວກໍຈັ່ງລວມດຽວແຕ່ລະມື້ເນາະ ວ່າເຮັດກັບແຊຄລິບໃຫ້ບໍລິສັດຢາໝ່ອງ ຍຍ ໄທ ຈຳກັດ ພຽງຜູ້ດຽວຢູ່ປະເທດໄທເນາະ. ແຕ່ວ່າຂາຍຢາໝ່ອງກໍແຊ ເຂົາເຈົ້າບໍ່ໃຫ້ຂາຍເນາະ ເຮົາຂາຍບໍ່ເປັນ ແຕ່ເຂົາເຈົ້າກໍໄປຂາຍໃສກໍຢາກຂາຍຈີນພີ່ນ້ອງ. ແຕ່ວ່າຜູ້ໃດທີ່ວ່າຢາກທຳເນາະ ທີ່ວ່າບໍ່ມີທຶນມີຮອນ ມາເລີຍພີ່ນ້ອງ ແບ່ງເຄິ່ງ ແບ່ງ ບໍ່ແມ່ນແບ່ງປີດຽວເດ້ພີ່ນ້ອງ ແບ່ງທຸກປີຈົນເທົ່າຕາຍ ມາເລີຍ. ນັບແຕ່ລົງໜຶ່ງ 300 ບາດ 600 ບາດ 9,000 ບາດ 17,000 29,000 43,000 ມາເລີຍພີ່ນ້ອງ ເຮົາລົງໃຫ້ ເຮົາຊິຄ່ອຍປັບປຸງຂຶ້ນໄປເນາະ. ແຕ່ວ່າເຮົາຍັງບໍ່ທັນແລ້ວວຽກ ພີ່ນ້ອງເອີຍ ເຮົາຍັງໄປເອົາລົດມາກ່ອນ ແລ້ວກໍໄປຊື້ລົດອີກຄັນໜຶ່ງເນາະ ຊິເປັນ ກໍບໍ່ແມ່ນເວົ້າອ້າງພີ່ນ້ອງໃດ ແຕ່ວ່າເວົ້າເລື່ອງທຳທຸລະກິດໄດ້ກໍຢາກໄດ້ເນາະ ຢາກໄດ້ຍ້ອນຫຍັງ ກໍຍ້ອນວ່າເຮົາຊິໄດ້ໄປເຮັດວຽກເຮັດການ ບໍລິສັດມັນຢູ່ໄທພຸ້ນເດຊະ ເຮົາກໍຕ້ອງໄດ້ໄປໄທ ຢູ່ໄທກໍໄດ້ຊື້ໄວ້ເນາະ ຄືຄັນໜຶ່ງໃຫ້ເມຍ ແຕ່ເຮົາບໍ່ຢາກຊື້ ມັນຢູ່ພີ້ແລ້ວມັນແພງພີ່ນ້ອງ ລົດຢູ່ລາວມັນແພງເນາະ ມັນເປັນລ້ານ ລ້ານປາຍ ບາດນີ້ລະເງິນລ້ານປາຍຊື້ໄດ້ຮອດສາມຄັນ ຊື້ໄດ້ຮອດຫ້າຄັນກໍມີ ຊື້ລົດເກັງນະ. ກໍຢາກຝາກພີ່ນ້ອງເນາະ ຖ້າຜູ້ໃດບໍ່ມີທຶນມີຮອນ ເປັນໜີ້ເປັນສິນມາເລີຍ ມີໂທລະສັບເດີ ມາເດີ ມີໂທລະສັບມາຫາເລີຍ ເອົາແຕ່ 300 ຫາ 3,000 ຫາ 9,000 ຫາ 17,000 ຈົນຕະຫຼອດ ຈົນຮອດສູງສຸດ ໂຕແທນນະພີ່ນ້ອງເນາະ ຝາກໃຫ້ຄິດ ບໍ່ແມ່ນຝາກໃຫ້ເບິ່ງ. ແຕ່ຖ້າຜູ້ໃດຢາກສ້າງລາຍໄດ້ມາເລີຍພີ່ນ້ອງ ເຖົ້າກໍເຮັດໄດ້ ໜຸ່ມກໍເຮັດໄດ້ເນາະ ມາທັກທາຍມາຫາເຮົາ. ເຮົາຍັງບໍ່ທັນໄດ້ຂຽນໂປຣແກຣມວ່າການທີ່ລົງທຶນໃຫ້ຄົນນີ້ເຮັດແບບໃດ ເຮົາຍັງບໍ່ໄດ້ຂຽນເນາະ ເຮົາຍັງຫຍຸ້ງນຳການເຮັດ ມັນຍາກເດ້ພີ່ນ້ອງ ເຮົາບໍ່ໄດ້ໜັງສືຍາກ ຈ້າງຄົນມາເຮັດນະມັນຍາກເນາະ ແຕ່ວ່າບັດເຮັດແລ້ວນະມັນງ່າຍ ແຕ່ຕອນຊິເຮັດນີ້ມັນຍາກພີ່ນ້ອງ ຝາກອັນນັ້ນເດີພີ່ນ້ອງເດີ. ຖ້າຜູ້ໃດເນາະຊິມີເກັ່ງ ມາຫາເລີຍ ຈ້າງພີ່ນ້ອງ ມາສະໝັກງານ ຫຼິ້ນໂທລະສັບລ້າໆ ບໍ່ໄດ້ເຮັດຫຍັງ ບໍ່ໄດ້ວ່າຕອບແຊັດຕອບຊັດ ບໍ່ຮອດ